ປາ ເຈົ້າກໍວ່າໂພດເນາະ. ຄົນລາວມາເຮັດວຽກຢູ່ໄທນີ້ນະ ເຂົາຫັ້ນມີສັກສີເບິດເດີ. ຕ່າງແຕ່ເຂົາຊິໃຊ້ສັກສີໂຕນັ້ນຫັ້ນນະ ກັບເລື່ອງຫຍັງແດ່ເນາະ ເຂົາໄຈ້ແຍກໄດ້ດີ. ເຈົ້າເມັ້ນມາຈັ່ງຊີ້ນີ້ ມັນບໍ່ປານໃດເນາະ. ເມັ້ນມາວ່າ ຂ້ອຍບໍ່ໄປດອກຢູ່ໄທ ໃຫ້ເຂົາສົມນ້ຳໜ້າ ເພິ່ນວ່າເສຍສັກສີ. ເຮັດງານຢູ່ປະເທດໄທ ເສຍກຽດ ເສຍປຽບ ເສຍໜ້າເສຍຕາ ບໍ່ມີສັກສີ ເປັນລູກນ້ອງ ເປັນຂີ້ຂ້າຂອງຄົນໄທ ປະເທດໄທ. ຄວາມຄິດຂອງເຈົ້າ ຄິດແຕ່ເລື່ອງຕ່ຳໆເນາະ ອ້າຍເນາະ. ເສຍດາຍເດ້ ທີ່ເຈົ້າເກີດມາເປັນຄົນລາວ. ຄົນລາວເຮົາບໍ່ຄວນເວົ້າແບບນີ້ອອກມາໃດ. ໄດ້ເຫັນຄລິບ ໄດ້ເຫັນຄອມເມັນເຈົ້າແລ້ວ ຮູ້ສຶກວ່າເສຍໃຈແຮງ, ຮູ້ສຶກວ່າບໍ່ພໍໃຈ ແລະ ກະບໍ່ແມ່ນຂ້ອຍຜູ້ດຽວທີ່ບໍ່ພໍໃຈເຈົ້າ. ຫຼາຍໆຄົນເຫັນຄອມເມັນເຈົ້າແລ້ວບໍ່ສະບາຍໃຈ, ໃຜກະບໍ່ເຫັນດີນຳກັບສິ່ງທີ່ເຈົ້າເວົ້າອອກມາຈາກປາກ. ເຈົ້າມີຄວາມຄິດມາໄດ້ຈັ່ງໃດ? ເຈົ້າຄິດອອກມາຈາກສະໝອງໄດ້ຈັ່ງໃດ? ຄອມເມັນແບບນີ້ ເຈົ້າກ້າເວົ້າອອກມາແບບນີ້ໄດ້ຈັ່ງໃດ? ກາບສະບາຍດີ ສະຫວັດດີຄັບຜົມ ພີ່ນ້ອງສູ່ຄູ່ສູ່ຄົນນະຄັບຜົມ. ມາພົບພໍ້ກັບວິນ ບ່າວລາວ ຄົນເກົ່າຄົນເດີມ ພີ່ນ້ອງ. ທັກທາຍສະບາຍດີລຸງປ້ານ້າອາຢູ່ຕ່າງປະເທດ ຫຼືວ່າຢູ່ຝັ່ງໄທຝັ່ງລາວເນາະ ພີ່ນ້ອງ. ມື້ນີ້ບ່າວວິນກະມີເລື່ອງລາວທີ່ຊິມາເວົ້າໃຫ້ພໍ່ແມ່ພີ່ນ້ອງໄດ້ຮັບຟັງອີກຄືເກົ່າ ພີ່ນ້ອງ. ລ່າສຸດນະ ພີ່ນ້ອງນະ, ລ່າສຸດພີ່ນ້ອງເອີຍ ຄົນລາວເຮົາ ບາງກຸ່ມ ບາງຄົນ ບາງຄົນເນາະ ພີ່ນ້ອງ ຂາດຄວາມຈະເລີນ, ຄົນຂີ້ຄ້ານເຮັດນາ, ຄົນຂີ້ຄ້ານເຮັດວຽກ, ຄົນຂີ້ຄ້ານເຮັດງານ, ຄົນຂີ້ຄ້ານເປັນລູກນ້ອງຄົນອື່ນ, ຄົນມັກນອນ ມັກນັ່ງກິນນອນກິນ ເກາະແຂ້ງເກາະຂາພໍ່ແມ່ກິນໄປວັນໆ. ມາອີກແລ້ວພີ່ນ້ອງເອີຍ, ສ້າງຄວາມເຮືອດຮ້ອນ, ສ້າງຄວາມເຮັດໃຫ້ພີ່ນ້ອງຄົນລາວເຮົາ ແຮງງານຫຼາຍໆຄົນມາເຮັດວຽກໃນປະເທດໄທນີ້ ບໍ່ພໍໃຈລາວຢ່າງໜັກເລີຍນະພີ່ນ້ອງນະ. ຄົນລາວບໍ່ພໍໃຈຢ່າງແຮງ, ບໍ່ວ່າແຕ່ຄົນລາວຄົນໄທ ເຫັນແລ້ວຄລິບນີ້ ເຫັນແລ້ວຄອມເມັນນີ້ ບໍ່ພໍໃຈແນ່ນອນພີ່ນ້ອງ. ກ່ອນອື່ນບ່າວວິນຕ້ອງກາບຂໍໂທດເຈົ້າຂອງຄລິບ ອ້າຍແກ້ວເນາະພີ່ນ້ອງ ເປັນຄົນລາວ ເພິ່ນໄດ້ເອົາຄອມເມັນນີ້ມາອ່ານໃຫ້ພີ່ນ້ອງເຮົາຟັງ, ໄດ້ອະທິບາຍໃຫ້ເຮົາຟັງ. ຫຼາຍໆຄົນເຫັນຄລິບອ້າຍແກ້ວແລ້ວກະ ຈັ່ງໃດກະຕ້ອງຂໍອະນຸຍາດເຈົ້າຂອງຄລິບອ້າຍແກ້ວນຳຫຼາຍໆເດີ. ຖ້າວ່າບ່າວວິນບໍ່ເອົາຄລິບນີ້ລົງ ກະບໍ່ສະໃຈ, ບ່າວວິນເຫັນແລ້ວບໍ່ພໍໃຈຢ່າງແຮງເນາະ. ເປັນຫຍັງເກີດມາເປັນຄົນຕ້ອງເວົ້າມາແບບນີ້? ເຈົ້າມີຄວາມຄິດແນວໃດ? ເຈົ້າກ້າເວົ້າມາແບບນີ້? ເຈົ້າຄວນເປັນຄົນຢູ່ບໍ? ເຈົ້າເປັນມະນຸດ ຫຼື ເຈົ້າເປັນຫຍັງ? ຖ້າເຈົ້າມີຄວາມຄິດແບບນີ້ ເຮັດວຽກປະເທດໄທເສຍກຽດ, ເຮັດງານປະເທດໄທເສຍປຽບ, ເປັນລູກນ້ອງຄົນໄທ, ເປັນຂີ້ຂ້າຄົນໄທ, ອັບອາຍຂາຍຂີ້ໜ້າ. ຕໍ່ໄປເຈົ້າຊິທຳມາຫາກິນຫຍັງໄດ້? ຂ້ອຍຖາມຢູ່ນີ້, ເຈົ້າຊິທຳມາຫາກິນຫຍັງໄດ້? ຄົນໄທ ປະເທດໄທ ບໍ່ໄດ້ເຊີນເຈົ້າມາເຮັດວຽກເຮັດງານເດີ. ຂ້ອຍຊິເວົ້າໃຫ້ຟັງ, ຄົນໄທເພິ່ນກໍຢູ່ຂອງເພິ່ນ, ມີແຕ່ເຮົານີ້ແຫຼະແລ່ນມາຫາເພິ່ນ ຂໍທີ່ທຳມາຫາກິນໃນປະເທດເພິ່ນ, ເມືອງເພິ່ນ, ບ້ານເພິ່ນ, ເປັນລູກນ້ອງເພິ່ນ. ບໍ່ມີຄົນໄທ, ບໍ່ມີປະເທດໄທ, ບໍ່ໄດ້ເຊີນໃຫ້ເຈົ້າມາ, ບໍ່ໄດ້ຈ້າງໃຫ້ເຈົ້າມາຈາກເຮືອນ ມາເປັນທາດຮັບໃຊ້, ບໍ່ແມ່ນເດີພີ່ນ້ອງ. ມີແຕ່ແຮງງານເຮົາເອງແລ່ນເຂົ້າມາປະເທດໄທ ຂໍເພິ່ງ ຂໍທຳມາຫາກິນ ຫາເງິນຫາຄຳ ສົ່ງໃຫ້ພໍ່ໃຫ້ແມ່. ກ່ອນອື່ນບ່າວວິນຕ້ອງກາບຂໍໂທດພໍ່ແມ່ພີ່ນ້ອງຄົນໄທເນາະພີ່ນ້ອງ. ມີຢູ່ມີກິນທຸກມື້ນີ້ກໍຍ້ອນຄົນໄທເນາະພີ່ນ້ອງ. ບ່າວວິນເຫັນຄອມເມັນແບບນີ້ແລ້ວ ບ່າວວິນບໍ່ພໍໃຈ, ບ່າວວິນບໍ່ສະບາຍໃຈ. ບ່າວວິນບໍ່ຢາກໃຫ້ເວົ້າ ບໍ່ຢາກໃຫ້ມີຄວາມຄິດມາແບບນີ້. ຖ້າເຈົ້າມີສະໝອງ ເຈົ້າຄວນຈູນສະໝອງ ຈູນລະບົບໃໝ່ຊະ ສະໝອງເຈົ້າ. ຖ້າຫາກວ່າເຈົ້າບໍ່ມີຄວາມຄິດ, ຂ້ອຍຊິໃຫ້ເດັກນ້ອຍ 2-3 ຂວບ 2-3 ປີ ມາຄິດແທນເຈົ້າ, ມາຈູນສະໝອງເຈົ້າອອກໄປ ໃຫ້ມັນກັບຄືນມາ. ນີ້ລະພີ່ນ້ອງ, ຄົນຂີ້ຄ້ານ ວຽກງານບໍ່ເຮັດ ມັນກະຫາກັດຜູ້ນັ້ນ ຫາກັດຜູ້ນີ້. ເຫັນບໍ່ພີ່ນ້ອງ? ຄົນລາວເຮົາບາງຄົນ ມັນກໍຍັງມີຄວາມຄິດມາແບບນີ້ຢູ່ເນາະພີ່ນ້ອງ. ບ່າວວິນງຶດຫຼາຍ, ຄິດໄດ້ຈັ່ງໃດ? ເຖິງເຈົ້າບໍ່ມາ ກະລູກຫຼານເຈົ້າມາ, ຄົນໃນບ້ານເຈົ້າມາເຮັດວຽກໃນປະເທດໄທ, ຄົນບ້ານເຈົ້າມາ. ແມ່ນເຈົ້ານະບໍ່ຢາກມາ, ແຕ່ຂ້ອຍຄິດວ່າເຈົ້ານະບໍ່ຕົງກັບປາກເວົ້ານະ, ອີ່ຫຼີບໍ່ຕົງກັບໃຈ ວ່າມາປະເທດໄທແລ້ວເສຍປຽບ ເສຍກຽດ ເສຍສັກສີນະ, ເປັນລູກນ້ອງເພິ່ນນະ. ຂ້ອຍຄິດວ່າເຈົ້ານີ້ ຈັ່ງໃດເຈົ້າກໍຕ້ອງໄດ້ຈັບເງິນໄທ, ໄດ້ໃຊ້ເງິນໄທ, ໄດ້ໃຊ້ເງິນບາດ, ໄດ້ກິນແປ້ງນອກແປ້ງນົວ, ໄດ້ກິນເກືອ, ໄດ້ກິນນ້ຳປາຂອງປະເທດໄທ, ຂອງຄົນໄທ, ໄດ້ໃສ່ເສື້ອຜ້າຂອງປະເທດໄທ, ຫຼາຍໆສິ່ງຫຼາຍໆຢ່າງ. ອີ່ຫຼີ ຂ້ອຍຖາມເຈົ້າແດ່, ເຈົ້າເປັນຫຍັງ? ເຈົ້າເປັນໜັກບໍ? ເຈົ້າເຖິງມາເວົ້າແບບນີ້ນະ, ໃຫ້ຄົນອື່ນເຂົາເສຍຫາຍນະ. ເຈົ້າກຽດຄົນໄທບໍ? ເຈົ້າຊັງຄົນໄທບໍ? ເຈົ້າຊັງດ້ວຍເຫດຜົນໃດ? ເຈົ້າອະທິບາຍມາເບິ່ງດູ, ເຈົ້າເຮັດຄລິບອອກມາເບິ່ງດູ. ຫຼາຍໆຄົນຢາກເຫັນໜ້າເຈົ້ານີ້, ແມ່ນບໍ່ພີ່ນ້ອງ? ຫຼາຍໆຄົນນະຢາກເຫັນໜ້າເຈົ້ານີ້. ຖ້າເຈົ້າກ້າຫານນີ້ ເຈົ້າເຮັດຄລິບອອກມາເລີຍ, ເຈົ້າບໍ່ພໍໃຈດ້ວຍເຫດຜົນໃດ? ເຈົ້າເວົ້າໃຫ້ມີເຫດຜົນນະແມ້. ຄົນເຮົາຫຼາຍໆຄົນມາເຮັດວຽກໃນປະເທດໄທເນີ້ຍ, ມາເພິ່ງພາປະເທດໄທ, ເຄິ່ງໜຶ່ງຂອງປະເທດລາວ ມີຢູ່ມີກິນທຸກມື້ນີ້ ກໍຍ້ອນປະເທດໄທເດີພີ່ນ້ອງ. ຢ່າລືມເດີພີ່ນ້ອງ ບຸນຄຸນຂອງເພິ່ນ. ຖ້າບໍ່ມີປະເທດໄທແລ້ວ ພີ່ນ້ອງລອງຄິດເບິ່ງນະ ວ່າເຮົາເນີ້ຍຊິຢູ່ໄດ້ຈັ່ງໃດ? ຊິມີຢູ່ມີກິນຄືໝູ່ຢູ່ບໍ່ພີ່ນ້ອງ? ປະເທດໄທເປັນທີ່ທຳມາຫາກິນຂອງເຮົາ, ເປັນອີກປະເທດໜຶ່ງທີ່ຊ່ອຍເຫຼືອເຮົາ, ຊ່ອຍເຫຼືອຄົນທຸກຍາກ, ເວົ້າງ່າຍໆຊະ, ຄົນບໍ່ມີກິນ, ຄົນທີ່ບໍ່ມີເງິນບໍ່ມີຄຳ. ປະເທດໄທເພິ່ນຮັບເອົາເຮົາມາເຮັດວຽກເຮັດງານ ເພື່ອທີ່ໃຫ້ເຮົານີ້ມີຊີວິດດີຂຶ້ນ, ມີເງິນມີທອງເມືອບ້ານ ເມືອປະເທດເຮົາ, ພັກພໍ່ພັກແມ່, ລ້ຽງປາກລ້ຽງທ້ອງ ແຕ່ລະມື້ແຕ່ລະວັນ ກໍຍ້ອນປະເທດໄທນະພີ່ນ້ອງນະ. ພີ່ນ້ອງຢ່າລືມຂອບຄຸນຄົນໄທນຳເດີພີ່ນ້ອງເດີ. ພີ່ນ້ອງຢ່າຄິດແບບນີ້ເດັດຂາດນະພີ່ນ້ອງນະ. ອັນນີ້ບອກພີ່ນ້ອງຄົນລາວເຮົາເນາະ ທີ່ມາເຮັດວຽກໃນປະເທດໄທ, ບໍ່ຄິດມາແບບນີ້ເດັດຂາດນະພີ່ນ້ອງນະ. ຢ່າໃຫ້ມີແບບນີ້ອີກເນາະ. ກໍຄືແບບວ່າຄົນໄທຈິດໃຈຂອງເພິ່ນນັ້ນດີເຫຼືອເກີນ, ຈິດໃຈດີເນາະພີ່ນ້ອງ. ຖ້າພີ່ນ້ອງບໍ່ເຊື່ອ, ພີ່ນ້ອງບໍ່ຢາກຟັງວິນບ່າວລາວເວົ້າ ແລ້ວກະ ນີ້ພີ່ນ້ອງ ບ່າວວິນ ຖ້າຫາກວ່າພີ່ນ້ອງຢູ່ປະເທດໄທແລ້ວ, ເຫັນປະເທດໄທແລ້ວວ່າປະເທດໄທບໍ່ດີ, ປະເທດໃດດີກວ່າປະເທດໄທ ໃຫ້ເຈົ້າໄປປະເທດນັ້ນໂລດ. ປະເທດຫວຽດນາມບໍ? ປະເທດຈີນບໍ? ປະເທດອື່ນໆບໍ? ດີກວ່າປະເທດໄທນະ, ໃຫ້ຊຸມເຈົ້າໄປຊະ. ສຳລັບສ່ວນຕົວບ່າວວິນນະ ຊິຢູ່ປະເທດໄທ, ຊິເຮັດວຽກໃນປະເທດໄທ, ຊິເປັນລູກນ້ອງ, ຊິເປັນລູກຈ້າງຂອງຄົນໄທ. ຕາບໃດຍັງມີປາກ, ຍັງມີທ້ອງລ້ຽງ, ຍັງມີຄອບຄົວຕ້ອງດູແລ, ບ່າວວິນບໍ່ເຄີຍຄິດວ່າເຮັດວຽກປະເທດໄທເປັນຂີ້ຂ້າ, ເປັນລູກນ້ອງ, ອັບອາຍຂາຍຂີ້ໜ້າ, ເສຍກຽດ, ເສຍສັກສີ. ບໍ່ເຄີຍຄິດແມ້ແຕ່ຄັ້ງດຽວ, ແມ້ແຕ່ນິດດຽວບໍ່ເຄີຍຄິດ. ມີແຕ່ຄິດວ່າເຮັດຈັ່ງໃດເດຊິມີຢູ່ມີກິນທຸກມື້ນີ້, ລ້ຽງພໍ່ລ້ຽງແມ່ໄດ້, ເຮັດຈັ່ງໃດຊິລ່ຳລວຍຄືຄົນອື່ນ. ທຸກຄົນຢ່າລືມນະ, ເຮົາມີແຂນ ມີຂາ ມີມື ມີແຮງ ມີປາກ ມີທ້ອງ ຕ້ອງດູແລຮ່າງກາຍພ້ອມ ເຮັດວຽກເຮັດງານ. ຖ້າຄົນເຮົາຄິດໄດ້ແຕ່ສ່ຳນີ້ ຊິທຳມາຫາກິນຫຍັງໄດ້? ຊິເຮັດອາຊີບຫຍັງໄດ້? ໄປໃສມາໃສກໍຢ້ານແຕ່ອັບອາຍຂາຍຂີ້ໜ້າ. ສະແດງວ່າຄົນທີ່ເມັ້ນເຂົ້າມານີ້ ອ້າຍຄົນນີ້ເນາະ ຄົນລາວເຮົານີ້ ເກາະແຂ້ງເກາະຂາພໍ່ແມ່ກິນ ເລຍແຂ້ງເລຍຂາພໍ່ແມ່ກິນ. ຄົນແບບນີ້ນະ ຂີ້ຄ້ານເຮັດງານອີ່ຫຼີ ຄົນຂີ້ກຽດ ຂີ້ກຽດທຳງານ ຄົນແບບນີ້ນະ ຄົນຂີ້ຄ້ານ ຄົນນອນເວັນ ໝົດມື້ໝົດເວັນ ຕື່ນມາແລ້ວກໍກິນ ຄ່ຳມາແລ້ວກໍນອນ ເທົ່ານັ້ນແຫຼະ ຄົນແບບນີ້ນະ ຄວາມຄິດບໍ່ຄືຄົນອື່ນ. ຂ້ອຍຊິບອກຫຍັງໃຫ້ຟັງ ຂ້ອຍຊິເວົ້າຫຍັງໃຫ້ຟັງ ເຈົ້າບໍ່ຄວນຄິດ. ເຈົ້າມີສະໝອງຢູ່ບໍ່? ຂ້ອຍຖາມເຈົ້າແດ່ ເຈົ້າຢູ່ບ້ານໃດ ເມືອງໃດ ແຂວງໃດ? ເຈົ້າເຮັດຄລິບອອກມາເບິ່ງດູ ຫຼາຍໆຄົນຢາກເຫັນຄລິບເຈົ້ານີ້ ເຂົາຖ້າເບິ່ງຢູ່ນີ້ ວ່າໜ້າຕາເຈົ້າເປັນຈັ່ງໃດ. ເຈົ້າຄວນເມັ້ນມາບໍ່ແບບນີ້ນະ? ບໍ່ພໍໃຈຢ່າງແຮງດຽວນີ້ນະ ຄົນລາວເຮົາຫຼາຍໆຄົນກໍບໍ່ພໍໃຈຄືກັນ. ຖ້າເຈົ້າມີສະໝອງນະ ເຈົ້າຈູນຊະ ຈູນຊະ ລະບົບຂອງເຈົ້ານະ ໄປຊື້ຢາມາກິນຊະ ມັນຈັ່ງໄດ້ຄິດຄືຄົນອື່ນເຂົາ. ຄົນໄທບໍ່ໄດ້ເຊີນເຈົ້າມາເດີອ້າຍເດີ ມີແຕ່ເຮົານີ້ແຫຼະ ຂໍທຳມາຫາກິນໃນປະເທດໄທ. ຄົນໄທຂາດເຈົ້າໄປຈັກຄົນໜຶ່ງ ກໍຄືຊິບໍ່ເປັນຫຍັງດອກ ອີ່ຫຼີເນາະພີ່ນ້ອງ. ຄລິບນີ້ກະ ພີ່ນ້ອງຄິດເຫັນຈັ່ງໃດເນາະ ໃນຊ່ອງວິນບ່າວລາວ ທີ່ຂ້ອຍໄດ້ເວົ້າອອກມາ ໄດ້ອະທິບາຍເວົ້າອອກມາ. ຖ້າຫາກວ່າເວົ້າຫຍັງຜິດພາດປະການໃດ ຕ້ອງກາບຂໍໂທດພີ່ນ້ອງຄົນໄທ ແລະ ພີ່ນ້ອງຄົນລາວເນາະ. ຫຼາຍໆຄົນ ບາງຄົນກໍບໍ່ເຂົ້າໃຈ ບາງຄົນກໍເຂົ້າໃຈເນາະ ກໍຂອບໃຈເນາະ. ກໍຄືແບບມີຄົນໜຶ່ງເນາະພີ່ນ້ອງ ຄົນລາວເຮົາ ເພິ່ນໄດ້ເມັ້ນເຂົ້າມາແບບນີ້ ນີ້ ຕາມນີ້ເລີຍພີ່ນ້ອງ ອ່ານເອົາເນາະ. ເຮັດວຽກເຮັດງານຢູ່ໃນປະເທດໄທນີ້ ເສຍສັກສີ ເສຍກຽດ ເພິ່ນວ່າເນາະພີ່ນ້ອງ. ແຕ່ກໍຍັງກິນນ້ຳພິກ ກິນນ້ຳປາຂອງຄົນໄທ ເສື້ອຜົງເສື້ອຜ້າຂອງຄົນໄທໝົດໃສ່ນະ. ເງິນບາດ ເງິນ 100 ໃບ 20 ເງິນ 20 ບາດ ກໍຂອງຄົນໄທໝົດເດີອ້າຍເດີ. ເຈົ້າຊິເວົ້າຫຍັງ ເຈົ້າຊິຄິດຫຍັງ ເຈົ້າຕ້ອງຄິດໃຫ້ມັນລອບຄອບ. ສິ່ງທີ່ເຈົ້າເວົ້າອອກມານະ ເຈົ້າໄດ້ໃຊ້ນະ ຫຼືວ່າເຈົ້ານີ້ໃຊ້ແຕ່ເງິນຈີນ ເງິນຫວຽດ ເງິນຈີນບໍ? ເຈົ້າບໍ່ເຄີຍໃຊ້ເງິນໄທບໍ? ຂ້ອຍຖາມເຈົ້ານີ້ ສະແດງວ່າເຈົ້ານີ້ເຫັນຄົນຈີນ ເຫັນຄົນຫວຽດດີກວ່າຄົນໄທ ດີກວ່າຄົນລາວພ້ອມ ອີ່ຫຼີເນາະພີ່ນ້ອງ. ຄົນແບບນີ້ນະ ບໍ່ຄວນມາປະເທດໄທດ້ວຍຊ້ຳເນາະພີ່ນ້ອງ. ໂອເຄເນາະພີ່ນ້ອງ ຄິດເຫັນຈັ່ງໃດກໍໃຫ້ພີ່ນ້ອງເມັ້ນເຂົ້າມາ ແລ້ວກໍສົ່ງກຳລັງໃຈໃຫ້ພີ່ນ້ອງເຮົາຫຼາຍໆຄົນເນາະພີ່ນ້ອງເນາະ ໃຫ້ເຮັດງານຕໍ່ໄປພີ່ນ້ອງເອີຍ. ຄົນໄທບໍ່ໄດ້ຄິດແບບນັ້ນເດີ ບໍ່ໄດ້ຄິດຄືຄົນລາວເຮົາຄິດເດີວ່າ ເປັນຂີ້ຂ້າ. ເພິ່ນເອົາເຮົາມານີ້ ເຮັດວຽກເຮັດງານນີ້ ກໍຄືແບບວ່າເພິ່ນຊ່ອຍເຫຼືອເຮົາ ໃຫ້ເຮົາມີຢູ່ມີກິນ ເຂົ້າໃຈບໍ່? ມີທີ່ທຳມາຫາກິນ ລ້ຽງຄອບລ້ຽງຄົວໄດ້. ຄວນຂອບຄຸນປະເທດໄທເນາະ ທີ່ຊ່ອຍເຫຼືອແຮງງານຫຼາຍໆຄົນເນາະພີ່ນ້ອງເນາະ ເຮັດໃຫ້ມືນຕາອ້າປາກໄດ້ທຸກມື້ນີ້ເນາະ ກໍຍ້ອນປະເທດໄທ. ຖ້າບໍ່ມີປະເທດໄທ ກໍຄືຊິວ່າ ຖານະກໍແບບວ່າບໍ່ຄ່ອຍດີປານໃດແຫຼະເນາະພີ່ນ້ອງ. ກໍຕ້ອງຂອບຄຸນປະເທດໄທ. ພີ່ນ້ອງ ຄລິບນີ້ກໍຝາກພີ່ຝາກນ້ອງກົດໄລ້ ກົດແຊ ກົດຕິດຕາມ ກົດກະດິ່ງ ເປັນການແຈ້ງເຕືອນ ເພື່ອເຮັດໃຫ້ບ່າວວິນມີກຳລັງໃຈເຮັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເຫັນໄດ້ຟັງອີກຄືເກົ່າເນາະພີ່ນ້ອງເນາະ ທຸກເຊົ້າທຸກແລງ. ໂອເຄພີ່ນ້ອງ ຂໍທັກທາຍສະບາຍດີພີ່ນ້ອງ.